ພ້ອມດຽວກັນນັ້ນ ນອກຈາກພົນລະເມືອງທີ່ປະກອບໃນປະເທດແລ້ວ ອັນນີ້ຄືພິທີຕຽມປະກາດແຕ່ງຕັ້ງກຳມະການບໍລິຫານງານສູນກາງອົງການພຸດທະສາສະໜາສະຫະພັນລາວທົ່ວປະເທດ, ແຕ່ງຕັ້ງປະທານ ປສ ແຂວງ, ແຕ່ງຕັ້ງຄະນະປະຈຳ, ແຕ່ງຕັ້ງຫົວໜ້າກຳມາທິການ, ມີລາຍງານແບບເປັນທີ່ຮຽບຮ້ອຍ ຈະໄດ້ດຳເນີນວຽກງານ ແຕ່ງຕັ້ງຮອງປະທານ. ເປັນພິທີແຕ່ງຕັ້ງຄັ້ງທຳອິດສຳລັບກອງປະຊຸມໃຫຍ່. ນິມົນພະອາຈານ ຂໍຫຼວງພີ່ອາຈານໄດ້ມາບອກກັນ ແຕ່ຂ້າພະເຈົ້າທ່ານໃນໂທລະສັບອື່ນໆ ຂໍອະນຸຍາດເປັນສຽງແຈ້ງໆ ສຳລັບເຈົ້າຂອງສຽງ ກ່ອນເບື້ອງພະເຈົ້າໃຫຍ່ນີ້ ສຽງກ້ອງໆ ໃນການຟັງ ສຽງທີ່ໄດ້ນຳອອກໄປນຳ ເວລາທຳການກໍຈະເປັນທີ່ ເຊິ່ງຕອນນີ້ກະລໍທາງອົງການພຸດທະສາສະໜາສະຫະພັນລາວເດີນທາງລົງມາ, ຫຼັງຈາກເດີນທາງລົງມາກໍຈະໄດ້ເລີ່ມພິທີ ເຊິ່ງກໍໄດ້ຟັງ ຕອນນີ້ຢູ່ໃນບັນຍາກາດ ກອງປະຊຸມ ສຳລັບກອງປະຊຸມ ເປັນເນື້ອໃນ ຂອງຄົບຄະນະກຳມະການບໍລິຫານງານສູນກາງອົງການພຸດທະສາສະໜາສະຫະພັນລາວ. ໃນຂະນະນີ້ຢູ່ໃນບັນຍາກາດໃນການປະກາດແຕ່ງຕັ້ງຄະນະກຳມະການບໍລິຫານງານສູນກາງອົງການພຸດທະສາສະໜາສະຫະພັນລາວທົ່ວປະເທດ, ແຕ່ງຕັ້ງປະທານ ປສ ແຂວງ, ແຕ່ງຕັ້ງຄະນະປະຈຳ ແລະ ຫົວໜ້າກຳມາທິການ ສີ່ກຳມາທິການ ພ້ອມດ້ວຍຮອງປະທານ ອປສ ສູນກາງ. ບັນຍາກາດໃນຕອນນີ້ເປັນບັນຍາກາດໃນກອງປະຊຸມໃຫຍ່ຄົບຄະນະ. ສຳລັບມື້ນີ້ນັ້ນເປັນມື້ທີ່ປະກາດແຕ່ງຕັ້ງຢ່າງເປັນທາງການສຳລັບຄະນະກຳມະການບໍລິຫານງານສູນກາງອົງການພຸດທະສາສະໜາສະຫະພັນລາວທົ່ວປະເທດ. ເຮັດວຽກງານຂຸ້ນຂ້ຽວທຸ່ມເທແຮງກາຍ ໃນຍາມໃດກໍຢ່າ ພະພຸດທະສາສະໜາຄຽງບ່າຄຽງໄຫຼ່ຄຽງຄູ່ມາກັບການສ້າງສາພັດທະນາບ້ານເມືອງມາ ອະດີດບູລະພະກະສັດ ອະດີດການນຳແຕ່ລະຄົນແຕ່ລະທ່ານທີ່ໄດ້ນຳພາປະຕິບັດມາ. ຂໍອະນຸຍາດໄດ້ດຳເນີນຕໍ່ ສຳລັບ